ພໍ່ໃຫຍ່ຈ່ອຍມາພໍດີທຸກຄົນ. ເອົາເງິນແລ່ນໃຫ້ເພິ່ນກ່ອນ ໃຫ້ເພິ່ນໄປແລ້ວ 400,000 ນະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເນາະ ບໍ່ວ່າຊິເປັນພາຍໃນ ແລະ ຕ່າງປະເທດເນາະ. ເອົາ ຍິນດີຕ້ອນຮັບເຂົ້າສູ່ຊ່ອງພໍ່ໄພດິນຄືເກົ່າທຸກຄົນ. ມື້ນີ້ກໍບໍ່ໄດ້ເຂົ້າປ່າເຂົ້າດົງທຸກຄົນ ກະຢູ່ບ້ານເນາະ. ເຮົາກະຊິສີດຢາຄຸມຫຍ້າກ່ອນພຸ້ນແຫຼະ ສີດຢາຄຸມຫຍ້າເຂົ້າແລ້ວຈັ່ງຊິໄດ້ຂຶ້ນປ່ານະ ຫຼືວ່າເຂົ້າປ່າເຂົ້າດົງນະທຸກຄົນ. ນີ້ ອຸປະກອນຂອງເຮົາ ນ້ຳຜຸຍໜຶ່ງ ຈັກຊິລອດບໍ່ລອດ ບໍ່ເຄີຍສີດຈັກເທື່ອ. ນີ້ ກຳລັງຊິມານີ້ແຫຼະ ຄັ້ງແລກໃນຊີວິດເດ້ ສີດຫຍ້ານີ້. ນີ້ ຢາຄຸມຫຍ້າ ໃສ່ຕຸກລະຊອງນະ ບໍ່ເຄີຍໃສ່ຈັກເທື່ອດອກ ຈັກຊິເປັນແນວໃດ. ແດດອີ່ຫຼີອີ່ຫຼໍມື້ນີ້ທຸກຄົນ. ເບິດແລ້ວເຕົ້າໜຶ່ງທຸກຄົນ ບໍ່ໄດ້ພໍໄຮ່ຊ້ຳ ຍັງເຫຼືອໜ້ອຍໜຶ່ງນະ ໄປໃສ່ເຕົ້າໃໝ່ກ່ອນ. ໂອ້ ເພື່ອຊິແລ້ວທຸກຄົນນີ້ ສີດຜູ້ດຽວຕາກແດດ. ໄປພຸ້ນແຫຼະ 2-3 ວັນຊິບໍ່ແລ້ວບໍ່ທຸກຄົນເອີຍ. ພໍໄດ້ເຂົ້າປ່າເຂົ້າດົງ ຢາກເຂົ້າປ່າແຮງ ພໍ່ໃຫຍ່ຈ່ອຍມາຊວນຕອນເຊົ້ານີ້. ຕົວນີ້ເປັນເຕົ້າທີສອງ ໃກ້ເຕີບເລີຍ ເພື່ອຊິເຈຍໄປຮອດບ່ອນສີດນີ້ທຸກຄົນ. ເພາະວ່າຂ້າງເທິງນີ້ເຮົາສີດແລ້ວມື້ວານ ເຮົາໄປສີດຕໍ່ທາງລຸ່ມເລີຍ. ແຖວນີ້ເຮົາສີດຕອນແລງວານນີ້ ມາລອງເບິ່ງ. ມື້ນີ້ກໍຕໍ່ລົງໄປເລີຍ ອີກ 2-3 ວັນກໍຄືຊິແລ້ວທຸກຄົນ. ເມຍມາຊ່ອຍບັດນີ້. ບັດນີ້ແລ້ວຈະຖືຫໍ່ຢາໄປພຸ້ນເດີ ພຸ້ນ ພຸ້ນ ໝໍ້ນ້ຳຫຼາຍໆພຸ້ນ ຊິຂຶ້ນພຸ້ນເດີ. ນາເຮົາຊິບໍ່ແລ້ວບໍ່ມື້ນີ້? ເອີ ນາກໍແລ້ວເນາະ. ໃສ່ຕຸກລະຊອງຫັ້ນແຫຼະ ກະຊິຟອງມາພໍດີແຫຼະຕິ ກະຈັ່ງເຮັດມາ ຊ່ຳນີ້. ວ່າຈະໃສ່ສອງ. ເອີ ແຖວເທິງຫັ້ນໃສ່ສອງ ເພາະວ່າຫຍ້າມັນຫຼາຍແຖວເທິງ. ມັນກໍເກີດ ມັນກໍເກີດເນາະ. ເກີດເບິດ ເອີ ຖ້າເປັນນ້ຳອອກເກີດເບິດ. ໝົດແລ້ວທຸກຄົນ ມື້ນີ້ ພຸ້ນແຫຼະ ພັກທ່ຽງກ່ອນ ຕອນແລງຈັ່ງຕໍ່ກັນໃໝ່. ໂອ້ ແດດກໍພໍແດດ ເອົາລົດເຂົ້າຮົ່ມໄວ້ກ່ອນ ແດດຫຼາຍ. ນີ້ກຳລັງແລ້ວແຖວນີ້ ຍັງແຖວຕົວນັ້ນ ແຖວຕົວເທິງ ຍັງເບິດສອງແຖວເທິງ. ຝົນກໍຊິຕົກ. ໂອ້ ຖ້າວ່າຝົນຕົກລົງມານີ້ກໍພໍດີ ລ້າງຫຍ້າໄປເບິດ. ເປສີດນີ້ກໍເຈຍເມືອນຳ ເຈຍເມືອສາກນະ ສາກໝໍ້ແບັດນັ້ນແຫຼະ ເພື່ອຊິໄດ້ເອົາ. ແຖວນັ້ນແມ່ນເບິດ ຍັງບໍ່ທັນໄດ້ສີດແຖວນັ້ນ ແຕ່ວ່າແຖວນີ້ຫັ້ນສີດແລ້ວ ຍັງແຕ່ແຖວໄຮ່ໃຫຍ່ປະມານສາມສີ່ໄຮ່ນະ ຖືວ່າອີກສອງສາມວັນຄືຊິແລ້ວທຸກຄົນ. ໄປຈ່ອຍມາພໍດີທຸກຄົນ ເອົາເງິນແລ່ນໃຫ້ເພິ່ນກ່ອນ ໃຫ້ເພິ່ນໄປແລ້ວ 400,000 ນະ ຍັງ 300,000 ເນາະ ກໍຖືວ່າເງິນແລ່ນນີ້ກໍໄດ້ຜູ້ໜຶ່ງ 700,000 ນະ ໄລ່ເປັນເງິນບາດກໍປະມານພັນກວ່າບາດພຸ້ນແຫຼະທຸກຄົນເນາະ. ເອົາ ນີ້ເງິນ ເງິນຄ່າແລ່ນເຫຼືອ 300,000 ຫັ້ນ. ເອີ ເອົາ ເອົາໄວ້ເມືອບ້ານເດີ. ເອີ ຢ້ານຂຶ້ນໄປງວດນີ້ ຢ້ານມັນບໍ່ໄດ້. ເອີ ເອົາ ເຮົາຈະໄດ້ຊື້ເຊືອກໄປແລ້ວນະ. ເອີ ຊື້ແລ້ວບໍ່ເຊືອກຫັ້ນ? ຊື້ແລ້ວ. ໂອ້ ເອີ ຜູ້ໜຶ່ງ 700,000 ຈະເອົາໄປແລ້ວ 400,000 ຍັງ 300,000. ເອີ ເອົາ ຂາຍ 300,000. ເອີ ຫັ້ນແຫຼະ 700,000 ເອີ ຂ້ອຍໄລ່ ຂ້ອຍໄລ່ 650,000. ເອີ ຂ້ອຍຂາຍໄດ້ 250,000 ໂຕໜຶ່ງຫັ້ນເດ້. ເອົາ ໄປ ບາດນີ້ລຸຍງານຕໍ່ທຸກຄົນ. ຕອນນີ້ກໍເວລາ 3 ໂມງປາຍແລ້ວ ວ່າຊິໄປແຕ່ 2 ໂມງ ມັນແດດຫຼາຍ ບໍ່ໄຫວ. ເບິ່ງຄວາມແດດຂອງມັນ ຂະໜາດ 3 ໂມງປາຍເລີຍ ຍັງແດດຈ້າແດດແຈ້ງເລີຍ. ຮ້ອນ ປະສົມກັນທຸກຄົນ ປະສົມໃໝ່. ໃສ່ສອງຊອງເລີຍບັດ ເພາະວ່າແຖວຮ່ອງແຖວນັ້ນມັນຫຍ້າຫຼາຍ. ໄປ ບາດນີ້ ພໍດີເຮົາລົງໄປ ເຮົາກໍໃສ່ໄປສີດລົງໄປເລີຍ ຮອດລຸ່ມແລ້ວກໍໃສ່ເອົາຢູ່ລຸ່ມ ສີດແຖວລຸ່ມພຸ້ນທຸກຄົນ. ລີ່ມອອກເບິດແລ້ວເຂົ້າແຖວນີ້ ດຽວໄປຂຽວກົ້ມຢູ່. ນີ້ແຫຼະ ເຮົາຊິສີດແຕ່ໄຮ່ນີ້ນະລົງໄປ ເພາະວ່າມື້ວານນີ້ເຮົາສີດຮ່ອງນີ້ເນາະ ມື້ວານນີ້ ແລະຕອນເຊົ້າເຮົາກໍສີດຝັ່ງນັ້ນລົງໄປຮອດພຸ້ນ ສຸດເບິດແລ້ວຝັ່ງນັ້ນ ຍັງແຕ່ຝັ່ງນີ້. ເອົາ ຖືວ່າມື້ນີ້ຊິຄຸມໃຫ້ມັນແລ້ວຝັ່ງນີ້ນະ ມື້ອື່ນພໍໄດ້ສີດແຖວນີ້ໃຫ້ມັນແລ້ວ. ຈົນມືດຈົນຄ່ຳທຸກຄົນເອີຍ ຍັງບໍ່ແລ້ວຢູ່ນາເຈົ້າຂອງ ວ່າຊິເອົາໃຫ້ມັນແລ້ວ ມື້ນີ້ກໍບໍ່ແລ້ວທຸກຄົນ ມັນຮ້ອນແດດແຮງຫຼາຍ. ນີ້ຍັງແຖວໂຕນີ້ ນີ້ຮອດສຸດພຸ້ນເລີຍ ແລ້ວກະແຖວໂຕນີ້ກໍຍັງໄຮ່ໃຫຍ່ ປະມານສາມໄຮ່ນະ ໄຮ່ໃຫຍ່ນີ້. ເອົ້າ ຕອນນີ້ກໍຄ່ຳແລ້ວ. ຄລິບວິດີໂອນີ້ກໍບໍ່ມີຫຍັງຫຼາຍທຸກຄົນ ແມ່ຟາງກໍຊິປິດໄວ້ພຽງເທົ່ານີ້ເນາະ. ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂໍມົກຂອບໃຈທຸກຄົນທີ່ເຂົ້າມາຮັບມາຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ກ່ອນອື່ນກໍຢ່າລືມກົດໄລກົດແຊເພື່ອເປັນກຳລັງໃຈໃຫ້ນາຍພານເຮັດຄລິບໃໝ່ໆຕໍ່ໄປເນາະ. ເອົາ ສະບາຍດີທຸກຄົນ.